ຄັບ ສະຫວັດດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຊິມາບອກວິທີບຳລຸງຮັກສານ້ຳເນາະ ຫຼືວ່າໃສ່ຝຸ່ນນ້ຳເນາະ, ການບຳບັດນ້ຳ ໃຫ້ນ້ຳ ໃຫ້ມີຝຸ່ນວ່າຊັ້ນຊະ, ໃຫ້ນ້ຳມັນມີຝຸ່ນ. ສົມມຸດວ່າຍົກຕົວຢ່າງ ມັນເປັນນ້ຳສົ້ມນ້ຳຫຍັງເນາະ ຫຼືວ່ານ້ຳມີກົດເນາະ, ວິທີບຳລຸງຮັກສາກະງ່າຍໆເນາະພີ່ນ້ອງ, ມີແຕ່ວ່າເອົາກົກຈອກເຮົານີ້ແຫຼະເນາະພີ່ນ້ອງ, ເອົາກົກຈອກມາໃສ່. ເອົາກົກຈອກມາໃສ່ເພື່ອຫຍັງ? ເພື່ອວ່າໃຫ້ບຳບັດນ້ຳ ໃຫ້ນ້ຳມີຝຸ່ນ ມີອາຫານ ພໍໄດ້ປາໄດ້ກິນ, ກໍລົດຕົ້ນທຶນຢູ່ໃນການລ້ຽງປາ. ສອງ ກໍເຮັດໃຫ້ນ້ຳເຢັນເນາະ, ເຮັດໃຫ້ນ້ຳເຢັນ ນ້ຳບໍ່ຮ້ອນ ປາກໍບໍ່ນອກນ້ຳເນາະພີ່ນ້ອງເນາະ. ມີຈອກຫຼາຍນີ້ກໍບໍ່ແມ່ນ ກໍມີຈຸດດີຫຼາຍເນາະພີ່ນ້ອງ, ຈຸດດີຫຼາຍ. ບໍ່ເຮັດໃຫ້ປານອກນ້ຳເນາະ, ເຮັດໃຫ້ນ້ຳເຢັນເນາະ, ປາກໍສາມາດແກ່ນດີເດ້ພີ່ນ້ອງ, ໃສ່ຈອກນີ້ແກ່ນດີ. ວ່າຊິບໍ່ລົງເນາະພີ່ນ້ອງເນາະ, ກໍລົງຄືເກົ່າ. ໂອ້ ຕ້ອງຢາຍມັນລະອຽດເດ້ພີ່ນ້ອງເອີຍ, ຢາຍຄັກໆ, ຖ້າບໍ່ຢາຍຕາຍຄືເກົ່າເດ້, ຈອກເຮົາຕ້ອງຢາຍຄັກແນ່. ຢາຍຕຳຄັກແນ່. ໂອ້ ບຳບັດນ້ຳເນາະ, ຈາກນ້ຳສີແດງເນາະ ຊິກາຍເປັນສີດຳ. ຖ້ານ້ຳກາຍເປັນສີດຳນີ້ ລ້ຽງຫຍັງກະແຜ່ກະຟຶ້ງເດ້ພີ່ນ້ອງເອີຍ. ບໍ່ວ່າຊິເປັນປາເຂັງ ປານິນ ປາປາກ ປາກິນຫຍ້າເນາະ, ເຮັດໃຫ້ປາໂຕໄວ ຂະຫຍາຍພັນໄດ້ດີ. ເອົາສ່ຳນີ້ເນາະພີ່ນ້ອງເນາະ. ຂໍຂອບມົກຂອບໃຈຫຼາຍໆ. ຄັບ ບາຍບາຍ.